ພ້ອມເລີຍ. ເອົາ ພີ່ນ້ອງເອີຍເນາະ ສະບາຍດີເດີ. ສະບາຍດີ. ພໍດີ ພ້ອມເລີຍ ສະບາຍດີກະ ຊື້ປີ້ງໝູມາ ພີ່ນ້ອງເອີຍເນາະ ມາສູ່ກິນ. ເອົາ ອ່ະ ຢຸດແບ່ງເທົ່ານີ້. ແບ່ງຫຍັງ? ເອົາ ມັນຫຼາຍ. ໃສ່ຈານດຽວຫັ້ນກໍໄດ້ ພີ່ນ້ອງເອີຍ. ກິນເຂົ້າກັບອ້າຍຮົງຄັ້ງແລກເລີຍ. ປີ້ງໝູ ປີ້ງໝູ ພີ່ນ້ອງເອີຍ ມາ. ປີ້ງໝູ ປີ້ງແມວ. ແຊບຢູ່ບໍ່? ປີ້ງແມວເດີ. ມັນຍັງຫຍາບ ໝູເຖົ້າເນາະຕົວນີ້. ເອົາ ກິນສອງກ້ອນກ່ອນ. ອ້າວ ຄືກິນສອງກ້ອນ ຄືບໍ່ເອົາມາໃຫ້ເຮົາເບິດເລີຍ? ເອົາ ບໍ່ຖິ້ມຕິ? ໃຫ້ກິນບາດລະສອງ. ອ້າວ ບາດລະສອງ ກໍນັ້ນແຫຼະ ຂ້ອຍບອກໃຫ້ເຈົ້າກິນກ່ອນ. ມີຕົວນີ້ມາເທື່ອລະເມັດ ຕົວນີ້ ເທື່ອລະເມັດ ກິນ. ປາໂທ້ ພີ່ນ້ອງເອີຍເນາະ ບ່າວແກ້ວມາເຮືອນນ້ອງສາຍຟ້າ ພີ່ນ້ອງເນາະ ເພາະວ່າທາງແມ່ພັດທະນາຢູ່ອາເມລິກາ ສົ່ງສຽງມາບອກບ່າວແກ້ວວ່ານ້ອງສາຍຟ້າເຈັບຄໍເນາະ ຄໍງຽງ ພີ່ນ້ອງເອີຍເນາະ. ບ່າວແກ້ວກໍເລີຍຣີບຂຶ້ນມາ ພີ່ນ້ອງເອີຍເນາະ ມາຢາມເພິ່ນ ມາເບິ່ງ ພີ່ນ້ອງເອີຍເນາະ. ທາງບ່າວແກ້ວກໍເອົາພໍ່ນ້ອງສາຍຟ້າມານຳ ມາເບິ່ງນຳກັນ ພີ່ນ້ອງເອີຍເນາະ. ແລ້ວກໍບ່າວແກ້ວກໍຊື້ປີ້ງໝູແດ່ ພີ່ນ້ອງເອີຍເນາະ ໝູມາສູ່ກິນ ພີ່ນ້ອງເອີຍເນາະ. ຕອນນີ້ກໍຢູ່ບ້ານນ້ອງສາຍຟ້າແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ບ້ານປ້າສະພານບຸນຄືເກົ່າ ພີ່ນ້ອງເອີຍເນາະ. ພໍດີມື້ນີ້ຄ່ອນຂ້າງກະຖືວ່າຟ້າຝົນມືດຄຶ້ມຄືເກົ່າ ພີ່ນ້ອງເອີຍເນາະ. ສະພາບອາກາດກະ ໂອ້ ຝົນຕົກລິນຢູ່ ຍິໆຍ່ອຍໆຢູ່ ພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ມາ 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 ມາໄດ໋ ກິນເຂົ້າບາດນີ້. ປາໂທ້ ໄດ້ປີ້ງໝູໄດ້ນີ້ ປີ້ງໝູບໍ່? ພໍດີພໍ່ນ້ອງສາຍຟ້າກຳລັງໄປເອົາຖ້ວຍ ໄປແຕ່ງ ບໍ່ຮູ້ໃດ໋ ສາຍຟ້າຈັກໄປທາງໃດລະ. ເອົາ ພີ່ນ້ອງເອີຍເນາະ ສະບາຍດີເດີ. ສະບາຍດີ. ພໍດີ ພ້ອມເລີຍ ສະບາຍດີກະ ຊື້ປີ້ງໝູມາ ພີ່ນ້ອງເອີຍເນາະ ມາສູ່ກິນ. ເອົາ ອ່ະ ຢຸດແບ່ງເທົ່ານີ້. ແບ່ງຫຍັງ? ເອົາ ມັນຫຼາຍ. ໃສ່ຈານດຽວຫັ້ນກໍໄດ້ ເປັນຫຍັງ? ຈານນີ້ ມາ ມາ ພີ່ນ້ອງເອີຍເນາະ ກຳລັງຊິກິນເຂົ້າຄັ້ງແລກກັບອ້າຍຮົງ ພີ່ນ້ອງເອີຍເນາະ ແລ້ວກະນ້ອງສາຍຟ້າແດ່ ພີ່ນ້ອງເອີຍເນາະ. ເປັນຫຍັງຄືຕຸ່ມຫຼາຍແທ້? ເນາະ ພີ່ນ້ອງເອີຍເນາະ ບໍ່ຫຍັບນະ ເຈົ້າມາພີ້ ຫຍັບມາພີ້ໂລດ. ໂອ້ຍ ສະບາຍດີເດີພໍ່ແມ່ພີ່ນ້ອງ ໝົດສູ່ຜູ້ສູ່ຄົນ. ພໍດີບ່າວແກ້ວກໍນັ່ງຍາກແດ່ພີ່ນ້ອງເອີຍ ເພາະວ່າຫົວເຂົ່າ ຟ້າຫຼຸດລົ້ມມື້ນັ້ນຫັ້ນແຫຼະ. ແຕ່ຫຼຸດກໍຈົນອອກ. ແມ່ນ ບ່ອນຢຽບເຮົາກໍຈົນໂຄດ ໂຄດເບິດ. ເອົາ ກິນ ກິນ ກິນ. ວ່າໃດໆ ເອີ້ນປ້າລຸງມາກິນເຂົ້າ. ມື້ນີ້ປ່ຽນເມນູພີ່ນ້ອງເນາະ ປ່ຽນເມນູ. ປ່ຽນນະ ເອົາແມ່ພໍ່ ເອົາແມ່. ກໍຈັກແລ້ວ ເອົາແມ່ ເອົາຕອນໃດກໍໄດ້. ເອົາ ເຈົ້າເອົາກ່ອນ ເມນູພີ່ນ້ອງເອີຍເນາະ ກິນປີ້ງໝູດົນແລ້ວເດ້ ບໍ່ໄດ້ກິນ. ເຮົາ ເອົາ ລົງມື ລົງມື. ເຮົາກິນຢູ່ ເຮົາ ເຈົ້າກິນຢູ່ບໍ່? ໂດຍ ຄັນກິນກໍບໍ່ກິນເລີຍ. ກິນ ກິນ ກິນ. ນີ້ ສາຍຟ້ານີ້ກິນຫຼາຍເດ້ ເຈົ້າພຸ້ນຄືຢານຳຫຼັງ. ເປັນຈັ່ງໃດຫຳ ຄືວ່າແມ່ພັດທະນາສົ່ງສຽງບອກອ້າຍວ່າເຈົ້າເຈັບຄໍບໍ່? ໂດຍ. ແຄ່ແນ່ລະບໍ່? ຍັງ. ຍັງ. ກິນຢາເດີ ກິນເຂົ້າແລ້ວນະ. ມັນໃຊ່ຢາ. ຈັກໜ້ອຍຊິເອົາໃຫ້. ເຮັດຫຍັງຈັ່ງເຈັບຄໍ? ບໍ່ເຮັດຫຍັງ. ບໍ່ ເຈົ້າເຮັດຫຍັງຄືເຈັບຄໍ? ບໍ່ຮູ້. ຫຶ? ບໍ່ຮູ້. ນອນຄົນດຽວບໍ່ຈຶ່ງເຈັບຄໍ? ບໍ່. ເນາະ. ຕົກໄມ້ບໍ່? ບໍ່. ບໍ່ແມ່ນໄປຫາຂຶ້ນກົກໄມ້ບໍ່? ບໍ່ ບໍ່ມັກຂຶ້ນ. ມາ ມາ ພີ່ນ້ອງເອີຍ ກິນເຂົ້າກັບອ້າຍຫົງຄັ້ງແລກເລີຍ. ປີ້ງໝູ ປີ້ງໝູ ພີ່ນ້ອງເອີຍ ມາ. ປີ້ງໝູ ປີ້ງແມວ. ແຊບຢູ່ບໍ່? ປີ້ງແມວເດີ. ມັນຍັງຫຍາບ ໝູເຖົ້ານະຕົວນີ້. ແມວ ປີ້ງແມວ. ມັນຄືຫຍາບປະ? ປີ້ງແມວເສືອເຮົານີ້ ບໍ່ແມ່ນປີ້ງໝູ. ເປັນຫຍັງວະ? ກິນເອົາກ່ອນຄືບໍ່ຫຍາບ ມາບັດນີ້ຄືຫຍາບ. ມັນກວ່າຄືເຈົ້າ. ປີ້ງໝູຍັງຄືດຳ. ມັນຫຍາບອັນນີ້. ເລື່ອງໝູໃຫຍ່ບໍ່ນີ້? ແຊບບໍ່? ແຊບຢູ່. ແຊບຢູ່. ເອີ ເພາະເຈົ້າຄືບໍ່ແວ່ເອົາໃໝ່ໆມານຳເຈົ້າເລີຍ? ຫື? ໃໝ່ໆ. ມາ. ຫື? ມາແລ້ວ. ເຈົ້າເວົ້າໄປເລື້ອຍໃສ່ຜ້າ ໂອ້. ມີແທ້ບໍ່ຈັກ. ເອົາຜ້າໄປຫາເຂົານີ້. ບໍ່. ເລີຍ. ບໍ່ ອ້າຍຫົງ. ຮະ? ມີແທ້ບໍ່ຈັກ. ບໍ່ນະ ລາວເວົ້າໄປເລື້ອຍໆ ໃສ່ຜ້າ. ບໍ່ໄດ້ຍິນຕິ ບໍ່ແກ້ວ ຕົວລະວ່າ ຕົວລະເວົ້າ ຕົວລະເຫັນບໍ່ໃໝ່ໆນະ. ໃໝ່ໆບ່ອນໃດ? ເດ້ ທາງລາວວັດມາເສີ. ບໍ່? ເດີ. ໂອ້ ເຈົ້າເຄີຍໄປເຮືອນລາວບໍ່? ເຄີຍ ບ່ອນລາວຢູ່. ແມ່ນບໍ່ ອ້າຍຫົງ? ບໍ່ນະ. ແມ່ນ. ໃສ່ຜ້າເວົ້າໄປເລື້ອຍໆນະ. ບໍ່ໄດ້ເວົ້າ ເລື່ອງຈິງ ເຈົ້າເປັນພະຍານໄດ້. ເອົາບໍ່ ຊິໃຫ້ບ່າວແກ້ວພາລົງໄປ ເຮົາຊິໃຫ້ບ່າວແກ້ວໄປເບິ່ງ ເອົາບໍ່? ມີໃໝ່ໆ. ຄົນໜຶ່ງ. ບໍ່ ເຈົ້າຈະໃຫ້ພໍ່ເຈົ້າເອົາໃໝ່ໆບໍ່? ຫຶ? ເອົາໂລດ. ເອົາໂລດ ໃຊ່ບໍ່? ນີ້. ເປັນໄດອ້າຍຫົງ? ນ້ອງສາຍຟ້າບອກເຈົ້າເອົາໃໝ່ໆ. ບໍ່ຢາກໄດ້. ບໍ່ຢາກໄດ້. ເປັນຫຍັງຄືບໍ່ຢາກໄດ້? ຍັງບໍ່ຢາກໄດ້. ແມ່ນບໍ່ ຍັງບໍ່ຢາກໄດ້. ຫຶ? ແມວຮ້ອງ. ຂໍຂັງມັນໄວ້. ມັນກວນດີ ຄັນປ່ອຍມັນອອກມາ. ມັນສອງຄົນກິນແລ້ວເດີ ບັດນີ້ເດີ ຖອຍເລີຍນະ. ຮະ? ຖອຍເດີ. ເປັນຫຍັງຄືຖອຍໄວ? ກິນເຂົ້າແລ້ວກໍຢ່າ ຊຸມເຈົ້າກໍມາຮອດ. ເອົ້າ. ຖອຍໄວແທ້. ຊິທັນຢາກມາຍັງ? ເຈົ້າເກືອແລ້ວບໍ່ແມວ? ເກືອແລ້ວ ເຮົາວ່າຢູ່ພໍ່ເຮົາ. ຄັນຈະອີ່ມ ຄັນຈະອີ່ມ ເຮົາຊິໄປປະກາດຢູ່ວັດ ໃຫ້ພໍ່ບ້ານປະກາດ ເຈົ້າມີໃໝ່ໆ ມີໃໝ່ໆ ອີ່ມ. ຢ່າເປີດໄດ໋. ຢ່າເປີດໄດ໋. ເພິ່ນຊໍ້ແລ້ວ. ເຈົ້າ ນ້ຳເດ້. ເຈົ້າມັນຫງັບນ້ຳອີກແລ້ວ ເຈົ້າໄປຫງັບປາກກະໂດດເລີຍ. ຫຶ ເຂົາຫາຫຍັງເຫັດ ປ້າ ເຕັມຖົງ. ເປັນໃຜເກາະ? ນີ້ ເຂົາຫາເຫັດ. ເວົ້າໄປ. ເຫັດນະ. ເຫັດອີ່ຫຍັງ? ເອີ ໄປເລາະເບິ່ງຈັກໜ່ອຍ. ໄປ. ມັນໄດ້ບໍ່ ເມືອເດີ ເມືອເຮືອນເດີ. ເປັນຫຍັງ? ບໍ່ໄດ້. ແກງຢູ່ນີ້ບໍ່? ເຮົາຊິພາກິນໂລດ. ມາແກງຢູ່ເຮືອນເຈົ້າ. ບໍ່ໄດ້ ເມືອພຽງ. ເຂົາປະກາດເຈົ້າໃໝ່ໆເດ້ ເຈົ້າຈັ່ງໄດ້. ເຈົ້າເມືອເຈົ້າ. ເຈົ້າອີກໄດ້ ມາແກງເຮືອນເຈົ້າ. ບໍ່ແກ້ວຢາກເຮັດ ຢາກເຮັດ. ເມືອ. ໂອ້ຍ ຍັງມາຢູ່ ຍັງມາແກງເຫັດເຮືອນເຈົ້າ. ເມືອຈ້ະ. ໃຫ້ມັນອອກໂລດ ປ່ອຍໂລດ. ໂອ້ ໂອ້ ມີ ຮຽບຮ້ອຍແລ້ວແມວເຮົາ ມັນຊິນອກນອນແລ້ວແມວເຮົາ ພະຍາຍາມຈັບຄໍມັນ. ແມວມັນຊິນອກນອນແລ້ວ ແມວ ເຈົ້າຫາຫຍັງຫວາ? ເຈົ້າຫາຫຍັງ? ເອົາໂກ້ ປີ້ງໝູ ຄຳບໍ່ແຊບບໍ່ເອີຍ. ແຈ່ວຈ້າງ ແຕ່ວ່າຈັກມື້ນີ້? ສາມມື້ແຫຼະ. ໃກ້ແລ້ວ ສາມ ຊິເຂົ້າປີໜຶ່ງລະ. ມານັ່ງກິນຢູ່ພີ້ເຈົ້ານະ ບໍ່ໄດ້ ນີ້ ຢ່າໃຫ້ມັນຫຼາຍເນາະ ຜົມມັນກັດເຈົ້າບຸກມືເລີຍ. ມັນເຮັດໃຫ້ບໍ່ແກ້ວຢ້ານ ລາວຢ້ານມັນທີໜຶ່ງເລີຍເດ້ມື້ນີ້. ແຈ່ວກໍສົ້ມ ສົ້ມ ນີ້ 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 ເຄີຍວ່າບໍ່? ເອີ ກໍໄວກວ່າເຈົ້າ ສາຍຟ້າເອີຍ. ແມວຫວາ? ເອີ ໂອ້ ຕົ້ນມ່ວງນີ້ຕິດແລ້ວ ສາຍຟ້ານີ້. ຕິດແລ້ວນີ້ເນາະ. ເອົາໄປປູກ ເອົາຂຶ້ນມາເຕີເຫິງແນວໃດ. ຕົ້ນຍົມນະຕິດແລ້ວເດ້. ເອົາຂຶ້ນມາກ່ອນຕົ້ນຍົມອີກອັນນີ້ນະ. ຂຶ້ນມາແຕ່ຫົວຈະໄຂ່ພຸ້ນ. ບໍ່ ເຫັດລະໂງກ. ໂອ້ ຊື້ກັນທຳບໍ່ໄດ້ຖືກໆເດີ ຫຼາຍເຕີບເດີ. ດອກລະພັນ 10 ດອກກໍ 7,000. ແລ້ວວຽກເອີ້ນເດີ. ບໍ່ເອີ້ນ. ມັນໂພດ ກິນບໍ່ໄດ້. ມັນບໍ່ສຸກ. ເຮົາເຫັນຍ້ອນແມວເຮົາແຮງເລີຍ ຈັບມັນມາປີ້ງກິນຊິບໍ່? ແລ້ວສຸດທ້າຍພາກ ມັນຈະຮູ້ຂອງແທ້ ມັນຈະຮູ້ເຈົ້າຂອງ. ເອົາໃຫ້ ເອົາໃຫ້ ກິນ ກິນແມ່ ຄັນ ຢ່າຊອດແຕ່ເຮົາເດີ. ຫາສໍ້ແຕ່ຄົນ ເຮົາເຫັນລິງວັດມະຫາໂຊກ ແຂນມັນໂຄດຈະຍາວ. ຢູ່ໃສ? ຢູ່ວັດມະຫາໂຊກໄດ໋. ມີບໍ່? ມີໂຕໜຶ່ງ. ໃຫຍ່ບໍ່? ມັນໃຫຍ່ປານໃດ ມັນຢາກກິນຜັກນຳເຮົາ. ລິງບໍ່? ໂດຍ. ແມ່ເຮົາກຳລັງຊິກວນລິງ ຈະໄປບີວ່າ ເຫັນບໍ່ຕຽງມາກ່ອນ ກໍເລີຍບໍ່ໄດ້ກວນລຽງ ກວນລິງຊ້ຳ. ນີ້ ດຽວ ລິງມີແຂ້ວບໍ່? ບໍ່ຮູ້. ດຽວມີແຂ້ວມັນຈັ່ງຫຍ້ຳໄດ້ເດ້. ຮະ? ມັນມີແຂ້ວມັນຈັ່ງຫຍ້ຳໄດ້. ມັນຫຍ້ຳຫຍັງ? ມັນຈັ່ງຫຍ້ຳຜັກໄດ້ ມັນມີແຂ້ວ. ເພິ່ນກິນບໍ່ມື້ກີ້ນີ້? ບໍ່ເຫຼືອ. ນ້ອມ ຫຍ້າປັນຍັງກິນໄດ້. ກິນບໍ່ເຂົ້ານະລູກ? ເອົາເຂົ້າ. ບໍ່ກິນໄດ້ເຂົ້າ. ເຂົ້າເພິ່ນບໍ່ກິນ ພີ່ນ້ອງເອີຍ. ກິນແຕ່ຂອງກິນແມວ. ອີ່ມແລ້ວເດ້ບັດນີ້. ບລາບ ບລາບ ບລາບ. ເອົາຫຍັງຄືຊັ້ນ ເຈົ້າຫັ້ນຢືມຫຍັງ? ເພິ່ນຊໍ້ ຂະໜາດເກືອແລ້ວພີ່ນ້ອງເອີຍ ເກືອແລ້ວ ເພິ່ນຍັງຊໍ້ອີກ. ນີ້ຕັບ ແມ່ນຢູ່ບໍ່ ຕັບໝູ? ແມ່ນ. ຕັບໄກ່. ປີ້ງຕັບກໍບໍ່ສຸກ ຕາຍແລ້ວ. ຕາຍ ສຸກຢູ່ ສຸກ ສຸກບໍ່? ປີ້ງຕັບປຸງສຸກເນາະ ບຸນມີເນາະ. ແລ້ວຮູ້ແລ້ວ ຕັບໝູເຄີຍກິນມາແລ້ວ. ພໍ່ແກ້ວ ເຕົາໄຟມັນຄືບໍ່ມີຖ່ານວະ? ຮະ? ເຕົາໄຟບ່ອນປີ້ງໝູມັນຄືບໍ່ມີຖ່ານ? ວ່າຫຍັງ? ບ່ອນປີ້ງໝູນະ. ໂອ້ ເກີນ ເກີນ. ເອົານີ້ ບຸນມີ ເພິ່ນບໍ່ກິນ ກິນແຕ່ຊີ້ນ. ເຈົ້າບໍ່ກິນບໍ່ຊີ້ນ? ອີ່ມແລ້ວ ກິນ. ທາງໃດເຈັບຄໍ ທາງໃດຫຳ? ຫຳເພ. ງ່ຽງໄດ້ລະບໍ່? ບໍ່ ຍັງ. ເອົາລອງມາດູ. ມັນເຈັບ ຫຳ. ເຈັບບໍ່? ເຈັບ. ດຽວລອງຫັນເບິ່ງດູ. ນັ້ນໄດ້ ບໍ່ໄດ້ ໄປນຳຕິ. ນັ້ນໄດ້. ເຈັບທາງເບື້ອງຂວານີ້. ແມ່ນ. ເຮີ້ຍ ເຮົາຄົນລະຕອນເດີເຈົ້າ. ອາແມ່ນເຮົາຕອນໜຶ່ງ. ບໍ່ ອີ່ມແລ້ວ ເຈົ້າກິນໂລດ. ເຈົ້າຫັ້ນ. ຫຶ? ເປັນຫຍັງ? ກິນ ກິນ. ຮະ? ໄປທາງຊ້າຍ ໄປທາງເໜືອ. ໄປທາງຊ້າຍທາງເໜືອ. ຂຶ້ນໄປທາງເໜືອ. ຍ່າງຕົງໄປ ຕົງໄປ ນ້ຳຝົນຕົກ ນ້ຳຝົນ ແລ້ວກໍເຂົ້າວົງອຽມ ແລ້ວກໍເອົານ້ຳອອກມາໄດ້. ປັດຢູ່ບໍ່ທາງໃນ? ຮະ? ເຂົາຍັງ ເຮືອນປັດຢູ່ບໍ່? ປັດ ເມືອງ ເຮືອນບັກດຳມັນເຂົ້າເຮືອນໄດ້ຈັ່ງໃດວະ? ເຮົາກໍບໍ່ຮູ້. ບໍ່ແມ່ນເຈົ້າບໍ່ເອົາເຂົ້າ? ເຮົາບໍ່ໄດ້ເອົາເຂົ້າ. ກໍນັ່ງຮຽງກັນຄັກແທ້ເນາະ ບັດນີ້ເນາະ. ອໍ ໃສ່ຜ້າຍຸບຕອນນີ້ນະ. ຂ້ອຍເຫັນແລ້ວໃສ່ຜ້າຈັບຕອນໝູໄດ໋. ກໍໃສ່ຜ້າຍຸບອີກແລ້ວຫັ້ນນະ. ທ້ອງຕອນແລ້ວ. ເອີຍ ເປື້ອນແທ້ໆເລີຍ. ເອົາໃຫ້ບຸນມີທາງນີ້ ເພິ່ນດົມແລ້ວ ເອົາໃຫ້ທາງນີ້. ເອີຍ ບໍ່ສອງ ໄປເອົານ້ຳມາໃຫ້ບ່າວແກ້ວກິນເດີ. ມັນດົມບໍ່ສອງຂ້າງແຫຼະ. ບໍ່ ໂຕນັ້ນຍັງບໍ່ດົມ. ດົມແລ້ວເມື່ອກີ້ນີ້. ຍັງ. ດົມແລ້ວ. ເຈັບ ເຈັບເບື້ອງຂວານີ້. ຊິເຮັດຈັ່ງໃດບັດນີ້? ໄປນອນໄດ້ໃດນີ້ນະເນາະ. ໂອ້ ງຽບບໍ່ໄດ້ພີ່ນ້ອງເອີຍ. ຫັນໄປເລີຍ. ຈັກໜ້ອຍອ້າຍຊິແປງໃຫ້ເດີ. ຢ່າແປງ. ເອົາ ແປງໃຫ້ມັນດີ. ມັນເຈັບ. ນີ້ຢາອ້າຍຊື້ ໂອ້ ເອົາຢາໃຫ້ກິນນີ້. ເກີນ ອາຫານແມວເຮົານີ້ ໂອ້ຍ ມັນເປັນມິດບັກໃຫຍ່ນີ້ ຊ່ຳກະດູກຂອງຈິງ. ເຈົ້າໄປໃສກິນນີ້ນະ? ຕີ ເຮົາໄດ້ໄປໃສກິນ ເຮົາເຂົ້າເຮືອນ ເຮົາເຂົ້າໄປນອນ ເຮົານອນດົນເຕີບ. ກິນຢາກ່ອນ. ຢາຈັກເມັດ? ເທື່ອລະເມັດ. ຫົກເມັດ. ອ້າວ ອ້າວ ຄືມີຫອຍແກະແຫຼະ? ອ້າວ ມີຢູ່ເນາະ. ໃຜແກະ? ອ້າຍນັ້ນແຫຼະແກະ ແກະໄວ້ຢູ່ເຄິ່ງໜຶ່ງ. ມັນຄືຄິວແທ້. ຄິວຍັງຫອມຢູ່. ຄິວນະ ຢາສະຫຼົບ. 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 ເອົາແຫຼະ ແມວນີ້ກໍຊິກິນຢູ່ບໍ່ຢານະ? ບ້າ ແມ່ນ. ເອົາກິນສອງກ້ອນກ່ອນ. ອ້າວ ຄືກິນສອງກ້ອນ ຄືບໍ່ເອົາມາໃຫ້ເຮົາເບິດເລີຍ? ເອົາ ບໍ່ຖິ້ມຕິ? ໃຫ້ກິນບາດລະສອງ. ບາດລະສອງ ກໍນັ້ນແຫຼະ ຂ້ອຍບອກໃຫ້ເຈົ້າກິນກ່ອນ. ເທື່ອ ເມັດໂຕນີ້ວ່າເທື່ອລະເມັດໂຕນີ້. ເທື່ອລະເມັດ ກິນ. ມັນຊິພໍບໍ່ນ້ຳເທື່ອລະເມັດ? ຕອນນັ້ນສອງເມັດເລີຍເດີ. ຕອນແລງເຈົ້າກໍກິນເດີ. ຫັ້ນເບິດແລ້ວ ອື່ນລົງແລ້ວ. ຂ້ອຍມັກແບບນີ້ແຫຼະ ເຈົ້າກິນຢາ. ເອີຍ ມາລະ ມາອີກ. ອ້າວ ກິນຢາແປັບດຽວ ກິນຄືກິນໝົດນີ້. ອ້າວ ເອົາມາອີກ ໃຫ້ກຳນົດຢາສ່ຳນັ້ນ ຊິກິນເບິດ. ຢາຮັງເຜິ້ງ ຢາຮັງເຜິ້ງ. ແມ່ນ. ແຊບບໍ່? ແຊບ. ເອີ ເກັ່ງແລ້ວບັດນີ້. ມື້ນັ້ນນະ ເພິ່ນກິນບໍ່ໄດ້ ເພິ່ນຢາກຖິ້ມ ພີ່ນ້ອງເອີຍ. ຕ້ອງໄດ້ຄຸມ. ເອົາ ຢານີ້ເອົາໄວ້ເດີ ເອົາໄວ້ກິນ. ເບິ່ງ ໂຕນີ້ອ້າຍບໍ່ໃຫ້. ເອົາ ແມ່ນຫຍັງ? ເອົາໄວ້ກິນເດີ ຕອນແລງສອງເມັດ. ແມ່ນ. ຕອນເຊົ້າກິນເຂົ້າແລ້ວກໍແນວລະສອງເມັດນະ ພໍດີເປັນຫົກເມັດ. ຢ່າຖິ້ມໃດ. ໂດຍ. ຢາຕ້ານເຊື້ອກັບຢາແກ້ປວດນະ. ເອົ້າ ຈັກຢາແກ້ປວດກໍມີ. ເອົ້າ ກໍມີແຫຼະນີ້ ຢາແກ້ປວດແຫຼະ ເຈົ້ານີ້ນະ ມັນຫຽງ. ກິນບໍ່ຖິ້ມໃດ ຢາໃດ ມັນຈຶ່ງດີໄວເດີ. ໂດຍ. ມາພີ້ ສີແປງນີ້ຂໍ ແນວແປງ. ໃຜຊື້ສົ່ງມາໃຫ້ນີ້? ໄອ້ວິ. ໂອ້ ງາມເນາະເຮີ້ຍ. ຂາເຮົາມີແຕ່ບາດ. ໃສ ເຈົ້າເຮັດຫຍັງ? ເຮົາເກົາມັນ. ບໍ່ເກົາໃດ. ມັນເປັນຕຸ່ມຕອນນັ້ນເດ້ ເຮົາເກົາມັນ ມັນກໍແຕກ. ຂ້ອຍບອກແລ້ວບໍ່ຕ້ອງເກົາ. ສາມຕຸ່ມຢູ່ເນາະ. ແຄ່ແນ່ເດ້ຕຸ່ມໂຕນັ້ນເນາະ. ພາໄປສັກຢາສອງເຂັມ. ເຮົາໃສ່ສົ້ງປຽກມື້ນະ ຂຶ້ນໄດ້ໂຕເຮົາມາ. ເຮົາກໍບໍ່ໃສ່ສົ້ງປຽກ ອ້າຍບອກແລ້ວ ມັນຊຶມເດ້. ມັນຊຶມແລ້ວມັນ ມັນໃກ້ຊິດີແລ້ວ ໃຫ້ມັນວິດ ມັນກິນ ນອນແລ້ວກາງຄືນແຫຼະ. ໄປນອນຢູ່ຫ້ອງໂຕໃນເດີບັດນີ້ເດີ. ກໍຊິຫຼິ້ນເບິດຄືນບໍ່ໂທລະສັບນະ? ເອີ ເບິດຄືນເລີຍເດ້. ຈັກໜ້ອຍງູເຂົ້າມາມັນຊິຂົບເຈົ້າ. ເບິດຄືນສອດແຈ້ງໝົດແລ້ວ. ເຫັນບໍ່? ເບິດຄືນສອດແຈ້ງ. ປາໂທ້ ໄປຊິໄປເບິດຄືນສອດແຈ້ງ. ອັດບໍ່ ຜ້າປະຕູນີ້? ອັດແລ້ວເນາະ. ຄົນມັນແຮ່ງຢ້ານຜີ. ຢ້ານຜີຢູ່ໃສ? ຢ້ານຜີແລ້ວ. ບໍ່ມີຮອດຜີນະ ຢ້ານ. ເອີ ພໍ່ໄປໂຄມ ເຈົ້າຄືບໍ່ຂຶ້ນມາໃຫ້ເຮົາ ວ່າຊິໄປການຫອຍ. ແນ່ ລືມແລ້ວ ເຈົ້າບໍ່ເວົ້າ. ນ່າ ບໍ່ໄປກໍຢ່ານະ. ໄປນະ ຍັງບໍ່ເຊົາຢູ່. ໄປນະ ຄົນມັນຢາກໄປເນາະ. ການຫອຍກໍເຈົ້າລົງການນະ ນ້ຳນະ ຂ້າງໜ້າອັນເກົ່ານັ້ນແຫຼະ. ບໍ່ ເຮົາກໍເກັບເອົາ ໃຜຊິລົງຫັ້ນນະ. ເຮົາກໍຍ່າງເກັບເອົາຕາມຄັນນາ ເຮົາບໍ່ໄດ້ຍ່າງລົງໄຮ່ນາ. ຫອຍຫຍັງ? ຫອຍກະຕ່າຍ. ຫຼາຍບໍ່? ຫຼາຍຢູ່ ຄັນການເດ້. ພໍດີແຫຼະ ອ້າຍຊິຂຶ້ນມາມື້ແລງ. ມັນຂຶ້ນບໍ່? ແມ່ນ ໃສ່ພໍ່ເຈົ້າຂຶ້ນມານຳ. ມີບໍ່ໂຄມເຈົ້າ? ມີ. ຂ້ອຍກໍຊື້ຢູ່ໄດ໋ໂຄມ ໂຄມກັນນ້ຳຊ້ຳ. ກັນນ້ຳຕິ ເຮົາຊິລົງໄປຍ່າງໃຕ້ນ້ຳ. ຍ່າງເອົານຳຂ້າງໜ້ານີ້ກໍຊ່ຳກິນ ຊ່ຳຊິກິນ. ບໍ່ ຊິເອົາໄປຂາຍ. ເອົາໄປຂາຍ? ຂາຍຕື່ມບັດໃຫ້ລາວ. ໂອ້ຍ ຕື່ມບັດໃຫ້ໃຜ? ຕື່ມບັດໃຫ້ເຈົ້າ. ໂອ້ຍ ບໍ່ຕື່ມໃຫ້ຂ້ອຍກໍຢ່າ. ຂາຍເອົາບັດໄປ ເຮົາຊິຊື້ບັດເຮົາບັດໜຶ່ງ. ອີຫຍັງ? ຂາຍເອົາບັດ ບັດຊິຊື້ບັດ? ຊື້ບັດໜຶ່ງ ຫຼັກເກົ້າບັດໜຶ່ງ. ເອົາ ພີ່ນ້ອງເອີຍເນາະ ພໍດີສຳລັບຄລິບນີ້ກະ ບ່າວແກ້ວກະ ໄປບໍ່ ໄປຫາເຫັດນະ ຂໍລຳລາກ່ອນເດີ ພີ່ນ້ອງເອີຍເນາະ. ຖ່າຍແລ້ວກ່ອນ. ພໍດີບ່າວແກ້ວເອົາອ້າຍຮົງມາເບິ່ງນ້ອງສາຍຟ້າ ເພາະວ່ານ້ອງສາຍຟ້າ ຂໍ້ງ່ຽງ. ບໍ່ໄດ້ງ່ຽງ ຕຶງ. ອ້າວ ລອງເບິ່ງດູ ອ້າວ ລອງບິດເບິ່ງດູ ຄັນບໍ່ງ່ຽງ. ຊື້ແລ້ວ. ໃສ່ ຊື້ແລ້ວ. ບໍ່ເຈັບບໍ່? ບໍ່ເຈັບ. ບໍ່ເຈັບແລ້ວ? ບໍ່ເຈັບ. ບໍ່ວ່າ ຮູ້ໄດ້. ໃສ່ ບາດນີ້ຄືວ່າແຂງຢູ່. ມັນແຮ່ງຫົວບໍ່ເຈັບ ຄັນຈະຫວີບນະ ນີ້ຄັກ. ຄືຊິແມ່ນນອນທັບເສັ້ນ ນອນທັບເສັ້ນ ນອນຕົກໝອນເຂົາວ່າເນາະ. ຄົນມັນນອນຫຼິ້ນ. ອັນນີ້ບໍ່ ບໍ່ເຈັບນະ? ເປັນຈັ່ງໃດນັ້ນແຫຼະ. ເອົາ ສຳລັບຄລິບນີ້ກໍ ແຮງມີແຮງ ລາກ່ອນເດີ ພີ່ນ້ອງເອີຍເນາະ. ພໍດີອ້າຍຮົງກັບ ນ້ອງສີຟ້າພາບ່າວແກ້ວເຂົ້າປ່າພີ່ນ້ອງເອີຍ ວ່າໄປຫາເຫັດຊິໄດ້ຫຼືບໍ່ພີ່ນ້ອງເອີຍເນາະ. ເບິ່ງເຂົາເຈົ້າເກັບກີ້ນີ້ກໍໄດ້ບັກຫຼາຍນີ້. ເອົາ ສຳລັບຄລິບນີ້ກະສະບາຍດີເດີ ສະບາຍດີເດີ ບາຍບາຍ. ປ້າ ນ້ອງໃສ່ຜ້າກໍສຸກແຮງແລ້ວເນາະ ຈົນໄດ້ເອົາກະຕຸກຕັດໃຫ້.